ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະພີ່ນ້ອງ. ມື້ນີ້ກໍມາພົບກັບລຸງໃນຊ່ວງແລງໆ ພີ່ນ້ອງເອີຍ, ກໍບໍ່ແລງປານໃດພີ່ນ້ອງເນາະ ປະມານ 3 ໂມງ ກໍເລີຍຊິພາພໍ່ແມ່ພີ່ນ້ອງມາຊົມບັນຍາກາດຂ້າງທາງພີ່ນ້ອງເອີຍ. ອາດຊິມີສຽງລົດດັງໆແດ່ໜ້ອຍໜຶ່ງພີ່ນ້ອງ. ກໍມາພົບພີ່ນ້ອງຍາມຕອນແລງແຫຼະພີ່ນ້ອງ ເພາະວ່າລຸງເອງກໍມາທາງໜອງຄາຍພີ່ນ້ອງເອີຍ ມາອົບຮົມພີ່ນ້ອງ ອົບຮົມທຳບັດ MOU ນັ້ນແຫຼະພີ່ນ້ອງ. ວັນນີ້ກໍມື້ສຸດທ້າຍທີ່ລຸງມາ ແລ້ວກໍຍັງບໍ່ທັນແລ້ວທັນທົ່ວຢູ່ພີ່ນ້ອງເອີຍ. ກໍຊິພາພໍ່ແມ່ພີ່ນ້ອງເຂົ້າໄປເບິ່ງໃນບ່ອນເພິ່ນລຽງຄິວສູນອົບຮົມກັນພີ່ນ້ອງເນາະ. ກໍເລີຍມາເລາະຊົມຍອດວິວຂ້າງວັດແດ່ພີ່ນ້ອງ ຂ້າງວັດ ຂ້າງກຳແພງວັດນີ້ແຫຼະພີ່ນ້ອງ. ນີ້ຄືທາງຖະໜົນເນາະພີ່ນ້ອງ ທາງໜ້າສູນອົບຮົມນັ້ນແຫຼະພີ່ນ້ອງ. ລຸງກໍບໍ່ໄດ້ໄປຖ່າຍໄກດອກພີ່ນ້ອງເອີຍ ເພາະວ່າຢ້ານເພິ່ນຮ້ອງເອົາພີ່ນ້ອງ ເພາະວ່າຍັງບໍ່ທັນເຖິງຄິວລຸງ ລຸງກໍເລີຍອອກມາຖ່າຍບັນຍາກາດ ສຽງນົກສຽງກາພີ່ນ້ອງ. ອາກາດກໍໜາວໆ ພີ່ນ້ອງເອີຍ ເພາະວ່າລຸງມາກໍພໍດີຖືກຝົນຕົກພີ່ນ້ອງ ຝົນຕົກ ຄຶ້ມຟ້າຄຶ້ມຝົນ ລົມມາກໍໜາວຄັກພີ່ນ້ອງ. ລຸງກໍນຸ່ງເສື້ອບາງມາອີກພີ່ນ້ອງເອີຍ. ເອົາລະພີ່ນ້ອງເນາະ ກໍຊິພາພໍ່ແມ່ພີ່ນ້ອງເຂົ້າໄປເບິ່ງໃນບ່ອນເພິ່ນລຽງຄິວພີ່ນ້ອງ ລຽງຄິວເຂົ້າໄປສຳພາດນີ້ແຫຼະພີ່ນ້ອງເນາະ. ຊິເຂົ້າໄປເບິ່ງວ່າເປັນແນວໃດພີ່ນ້ອງ. ກໍຍ່າງອອກໄປໄກຈາກໜ້າສູນກໍໄກເຕີບຢູ່ພີ່ນ້ອງເອີຍ, ຍ່າງອອກມາແຕ່ສຽງລົດກໍກວນຫຼາຍພີ່ນ້ອງ. ທີ່ລຸງຊີ້ມືໄປນີ້ກໍຄືທີ່ວັດພີ່ນ້ອງເອີຍ ວັດ ແຕ່ວ່າຍັງເດີນຊົມວິວຊົມຫຍັງຍາມແລງຫັ້ນແຫຼະພີ່ນ້ອງເອີຍ ສຽງນົກສຽງກາ. ໄປເບິ່ງກັນເດີພີ່ນ້ອງ. ນີ້ພີ່ນ້ອງ ຄົນຫຼາຍຄັກພີ່ນ້ອງເອີຍ ເຕັມຢູ່ພີ່ນ້ອງ. ລຸງກໍໃຫ້ແມ່ບ້ານເພິ່ນເປັນຄິວແຫຼະພີ່ນ້ອງ. ນີ້ນັ່ງລໍແຫຼະພີ່ນ້ອງ ໄດ້ໃບຄິວແລ້ວພີ່ນ້ອງເອີຍ. ນີ້ນັ່ງລໍເພື່ອຊິໄປອົບຮົມພີ່ນ້ອງເອີຍ. ແຕ່ຄົນກໍຫຼາຍ ມື້ນີ້ປະມານ 300 ບໍ່ແມ່ນພີ່ນ້ອງ 1,300 ພີ່ນ້ອງ ລືມວ່າສາມ. ຄົນຫຼາຍໆ ພີ່ນ້ອງເອີຍ ມາຕໍ່ບັດພີ່ນ້ອງ. ໄປເດີພີ່ນ້ອງເອີຍ ມາອົບຮົມຢູ່ສູນ ເພິ່ນ ສູນ ເຮົາກໍມານັ່ງກິນເຂົ້າພີ່ນ້ອງເອີຍ. ໄປ ເອົານັ່ງໂຕະກິນເຂົ້າ. ພາບສຽງບັນຍາກາດແຊວໆ ພີ່ນ້ອງ ລຸງກໍເລີຍມາພາກເອົາໃໝ່ພີ່ນ້ອງເອີຍ. ບໍ່ໄດ້ເອົາພາບສົດພີ່ນ້ອງ ເພາະວ່າສຽງຄົນຫຼາຍພີ່ນ້ອງ ຈັກສຽງອີ່ຫຍັງອີ່ຫຍັງ ຢ້ານພີ່ນ້ອງລຳຄານ ກໍເລີຍມາພາກເອົາພີ່ນ້ອງ. ອັນນີ້ກໍເປັນໜ້າບັນຍາກາດທາງໜ້າ ຄົນຫຼາຍໆ ພີ່ນ້ອງ ເອີຍ ຄົນກໍຫຼາຍແດ່ ກໍບໍ່ແມ່ນແຕ່ໝ່ອງນີ້ເດ້ພີ່ນ້ອງ ຄົນທົ່ວເບິດ. ຝັ່ງໂນ້ນກໍມີ ຝັ່ງນີ້ກໍມີ ວ່າລຸງມາຖ່າຍເອົາແຕ່ຝັ່ງນີ້ພີ່ນ້ອງ ບໍ່ໄດ້ເລາະໄປໄກພີ່ນ້ອງເອີຍ. ກໍຄົນພີ່ນ້ອງຊາວລາວເຮົາແຫຼະພີ່ນ້ອງ ຢູ່ໃນນີ້ມາເຕັມຢູ່ພີ່ນ້ອງເອີຍ. ການຊື້ການຂາຍກໍຄຶກຄື້ນເປັນພິເສດພີ່ນ້ອງ. ນີ້ກໍເພື່ອນພີ່ນ້ອງເອີຍ ກິນເຂົ້າມາໃໝ່ໆ ພີ່ນ້ອງ ກຳລັງນັ່ງຈິ້ມແຂ້ວຈິ້ມຄາງ ນັ່ງເຊົາເມື່ອຍກັນຢູ່ພີ່ນ້ອງເອີຍ. ກະຄາດວ່າ 4 ທຸ່ມພີ່ນ້ອງ 4 ທຸ່ມຊິໄດ້ກັບເມືອບ້ານ ເພາະວ່າຍັງບໍ່ທັນໄດ້ສຳພາດຢູ່ພີ່ນ້ອງເອີຍ. ປະມານ ເຖິງ 5 ໂມງແລງກໍຊິໄດ້ສຳພາດພີ່ນ້ອງເອີຍ. ກໍນັ່ງລໍກັນຢູ່ນີ້ແຫຼະພີ່ນ້ອງເນາະ. ກະເວົ້າຫຼາຍຢາຍຫ່າງເນາະພີ່ນ້ອງ ກໍຂໍຈົບຄລິບລົງພຽງເທົ່ານີ້ກ່ອນເດີພີ່ນ້ອງເດີ. ໄປລະພີ່ນ້ອງ ສະບາຍດີ.